ທ່ຽວນ້ຳປ່ຽນຢູ່ລະບາດ. ດຽວໄປຮອດນ້ຳປ່ຽນແລ້ວຈະຖ່າຍບັນຍາກາດໃຫ້ເບິ່ງ. ໄດ້ດີ ວັນນີ້ມາຮອດທີ່ນ້ຳປ່ຽນຍົວລະປາເນາະ. ອັນນີ້ກໍຈະຂຶ້ນໄປຈຸດຊົມວິວ. ມື້ນີ້ກໍມາຫຼາຍຄົນເນາະ ແລ້ວກໍມີຫຼາຍ How to Snap ແລ້ວກໍມີນາຍຊີບລັອກເນາະ ແລ້ວກໍມີນ້ອງສາວເນາະມານຳ. ແລ້ວວັນນີ້ເຮົາກໍຈະຂຶ້ນໄປຈຸດຊົມວິວໜ້ອຍໜຶ່ງ ແລ້ວກໍຈະລົງກັບໄປແລ້ວເນາະ ເພາະວ່າແຜນເຮົາກໍຄິດວ່າຈະໄປເບິ່ງນ້ຳຕົກນັ້ນແຫຼະ ເພິ່ນວ່ານ້ຳບໍ່ມີຊີ້ນະ ກໍເລີຍປ່ຽນເນາະ ໄປຊົມວິວຢູ່ອັນຄາເຟ້ຫຍັງລະ ສວນນ້ຳ ແລ້ວກະພໍເນາະ. ວັນນີ້ເຮົາກະມາຂຶ້ນລົດໄປເນາະ ວັນນີ້ໄປກັນເລີຍ. ນີ້ກະຂີ່ລົດບໍ່ມີຫຼັງຄາ ໄດ້ຂຶ້ນໄປຈຸດຊົມວິວເນາະ ໄປລອງເບິ່ງວ່າມັນຈະງາມສ່ຳໃດເນາະ. ເພາະວ່າເຮົາກໍບໍ່ເຄີຍມາ ກໍມາລອງສຳຜັດເບິ່ງ ເພາະວ່າເຮົາກໍຢູ່ລ້າ ຊ່ວງພັກຜ່ອນ ກໍເປີດໂອກາດໃຫ້ຕົວເອງເນາະ ໄດ້ມາພັກຜ່ອນແດ່ນະ. ຕອນນີ້ກໍຢູ່ຈຸດຊົມວິວ ຫຼືວ່າສວນອາຫານກ່ອນ. ຕອນນີ້ກໍວ່າຊິສັ່ງນ້ຳສັ່ງຫຍັງ ລອງເບິ່ງ ຊິໄດ້ຊິເຂົ້າໄປຊົມວິວຢູ່ທາງຫຼັງ. ຕອນນີ້ບາງບ່ອນກໍຍັງກຳລັງປັບປຸງ ປັບປຸງຫຼັງຄາຕູບ. ພັກຜ່ອນຄ່ະ ພັກຜ່ອນ. ນີ້ກໍນັ່ງພັກຜ່ອນຢູ່ທີ່ຄາເຟ້. ຄຸຍບໍ່? ທ່ຽວກັນ ໄປພໍອູ່ມາ. ຕອນນີ້ກໍຢູ່ຄາເຟ້ ບໍ່ແມ່ນຄາເຟ້ ເປັນຫ້ອງປະຊຸມຂອງເຂົາເຈົ້າເນາະ. ປິດ ບໍ່ມີຫຍັງ ດຽວໄປທຳທຸລະສ່ວນຕົວນິດໜຶ່ງກ່ອນ. ໂອ້ຍ ມາເລາະຖ່າຍຮູບຖ່າຍວິວນີ້ແຫຼະ. ນີ້ໄດ້ ນີ້ ຕາກ້ອງ ຕາກ້ອງປະຈຳທີມ ມາຫານາງແບບຢູ່ປາຍທາງຢ່າງດຽວນະ. ນີ້ ຕົວຕັ້ງທ່າມັນດີ. ກໍໄປອີກຈຸດໜຶ່ງເນາະ ຢູ່ຈຸດຫຍັງ ຫ້ອງການ. ຕອນນີ້ເຮົາກໍມາຈຸດນ້ຳ ສາຍນ້ຳເນາະ ຢູ່ທາງຫຼັງ. ຕອນນີ້ກໍກຳລັງໄຕ່ຄໍອູ້ ທາງຫຼັງນີ້ກໍເປັນສາຍນ້ຳຢູ່ລຸ່ມ. ສຸດຍອດຄວາມງາມເນາະ ກໍເປັນມື້ພັກຜ່ອນທີ່ດີເນາະ. ຄໍອູ້ ຄໍອູ້. ຈຸດຊົມວິວເນາະ. ໄປໄດ້ຕົວະ ໄປໄດ້ ທາງໄປເນາະ. ໄຕ່ຄໍອູ້ມາອີກແລ້ວ ໂຍບຍາບ ໂຍບຍາບຢູ່ນີ້ແຫຼະ. ສຸດຍອດ ເມື່ອຍແດ່ ແລ້ວກະຄຸ້ມແດ່ຫັ້ນແຫຼະ ທຸກຢ່າງກະ ແຕ່ວ່າເຮົາຈະໄດ້ຊົມບັນຍາກາດງາມໆ ເຮົາກໍຕ້ອງໄດ້ເສຍເຫື່ອເສຍແຮງໜ້ອຍໜຶ່ງ ເຮົາກໍຈະໄດ້ຊົມວິວງາມໆ ຕາມທີ່ເຮົາຕ້ອງການເນາະ. ຖ້າວ່າເຮົາບໍ່ລົງທຶນອອກເຫື່ອອອກແຮງ ຢູ່ແຕ່ບ່ອນເກົ່າຊີ້ ເຮົາກໍບໍ່ໄດ້ເຫັນຫຍັງ ຄືເຮົາຢູ່ເຮືອນນັ້ນແຫຼະ ຖ້າວ່າເຮົາບໍ່ອອກຈາກເຮືອນໄປເນາະ ເຮົາກໍບໍ່ໄດ້ເຫັນຫຍັງ ເຮົາກໍບໍ່ໄດ້ເຫັນຄົນອື່ນຫຼາຍໆຄົນເນາະ. ສະນັ້ນເຮົາຖ້າຢາກເຫັນຫຍັງ ເຮົາກໍຕ້ອງໄດ້ອອກຈາກເຮືອນເນາະ ແລ້ວກໍທຸ່ມເທເຫື່ອແຮງໜ້ອຍໜຶ່ງ ເຮົາກໍໄດ້ເຫັນບັນຍາກາດງາມໆ ຄືນີ້ເນາະ. ນີ້ ກໍໃນນີ້ແຫຼະ ຄືບັນຍາກາດທີ່ເຮົາຕ້ອງການບຳບັດຈິດໃຈຂອງເຮົາເນາະ. ບໍ່ແມ່ນວ່າເຮົາຢູ່ເຮືອນ ຫຼືວ່າເຮັດວຽກຢ່າງດຽວ ບໍ່ໃຫ້ກຳລັງໃຈຕົວເອງ ຫຼືວ່າບໍ່ໃຫ້ໂອກາດຕົວເອງໄປໃສມາໃສຄືຄົນອື່ນ ມົວແຕ່ເຮັດວຽກຢ່າງດຽວ ເຮົາກໍບໍ່ໄດ້ເຫັນຫຍັງເນາະ. ຕາຍໄປເຮົາກໍຖິ້ມລ້າເດ້ ເຫັນບໍ່? ບັດນີ້ກໍຊົມບັນຍາກາດເນາະ ບັດນີ້ເວົ້າຫຼາຍ. ໄປບໍ່ເບື້ອງນັ້ນ? ບັນຍາກາດລວມໆຢູ່ແຖວນີ້ເນາະ ນ້ຳປ່ຽນ ຍໍລະປາ ແຕ່ນີ້ເປັນຈຸດຊົມວິວຊື່ໆເນາະ ແຕ່ບໍ່ແມ່ນຈຸດທີ່ເຂົາເຈົ້າແລ່ນລົດແລ່ນຫຍັງຫັ້ນແຫຼະ. ຈຸດຊົມວິວສາຍນ້ຳເນາະ ກໍມີຝຣັ່ງເພິ່ນຫຼິ້ນໄມ້ເນາະ ນີ້ເນາະ. ຝຣັ່ງສາວຢູ່ຫັ້ນເນາະ. ຕາກ້ອງເພິ່ນມາຕາມຫຼັງທ້ອງໃຫຍ່. ນີ້ກໍຢູ່ກ້ອງນ້ຳຕົກ ນ້ຳຕົກນ້ອຍເນາະ ແລ້ວຢູ່ຂ້າງສາຍນ້ຳນີ້. ບັນຍາກາດດີເນາະ ແລ້ວຢູ່ເທິງກໍມີຂົວອູ່. ຍອດ ຄຸ້ມຄ່າການເດີນທາງມາຊົ່ວໂມງປາຍເນາະ ຂັບລົດຈັກເນາະ ໄລຍະທາງກໍ 80 ກິໂລເນາະ ຢູ່ໃນຕົວເມືອງ ຢູ່ໃນນະຄອນຫຼວງນີ້ແຫຼະ ແຕ່ບໍ່ແມ່ນຢູ່ໃນເມືອງເນາະ ຢູ່ໃນນະຄອນຫຼວງ ຢູ່ເມືອງປາກງື່ມເນາະ. ອັນນີ້ກໍຢູ່ກ້ອງນ້ຳຕົກເນາະ. ໂອ້ ສຸດຍອດຄວາມເຢັນ ໂອ້ ບັນຍາກາດຮ້ອນແດ່ ຖ້າວ່າໄດ້ລົງນ້ຳກະເຢັນເນາະ ມັນຕ້ອງຄວບຄູ່ກັນໄປຫັ້ນແຫຼະ. ກະຍາວໆກັນໄປເນາະ ເພາະວ່າຕອນນີ້ບ່າວຮີນກະຮ້ອນ ຢາກລົງນ້ຳຈະຕາຍແລ້ວຕອນນີ້ນະ. ໂອ້ຍ ຍອດ ບັນຍາກາດນ້ຳເປັນຕາໂດດຂະໜາດ. ໂອ້ຍ ເປັນແອ່ງນ້ຳເນາະ ສຽງນ້ຳຕົກ. ໂອເຄ ສຳລັບທຣິບນ້ຳປ່ຽນຍໍລະປາເນາະ ກະຈະຂໍຈົບລົງໄປພຽງເທົ່ານີ້ເນາະ. ທີ່ສຳຄັນກະຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຮີນໄດ້ເຮັດຄລິບຕໍ່ໄປເດີເນາະ. ເພາະວ່າຊ່ວງນີ້ບ່າວຮີນກະເຮັດວຽກຫຼາຍເນາະ ບໍ່ໄດ້ໄປໃສເດ້ ບໍ່ມີຄລິບລົງຫຼາຍອາທິດລະ. ແລ້ວບັດນີ້ບ່າວຮີນກະຈະຂໍລາໄປພຽງເທົ່ານີ້ ແລ້ວພົບກັນໃໝ່ໃນຄລິບຕໍ່ໄປ.